ສະບາຍດີພໍ່ແມ່ພີ່ນ້ອງຄົນລາວທຸກໆທ່ານທີ່ຢູ່ທົ່ວທຸກມຸມໂລກອັນນີ້. ຂ້າພະເຈົ້າຊື່ແຂກ ເປັນຄົນລາວມາຈາກອາເມລິກາ ຫຼືວ່າຢູ່ອາເມລິກາ. ດົນແລ້ວກະບໍ່ໄດ້ອອກມາເຮັດວິດີໂອ ກະຍ້ອນວ່າມີຄວາມຫຍຸ້ງໃນການຊອກຢູ່ຫາກິນນີ້ແຫຼະ. ຫຼາຍຄົນກໍຄືຈະເຄີຍເຫັນວິດີໂອຂອງຂ້າພະເຈົ້າມາກ່ອນເນາະ. ຂ້າພະເຈົ້າເຄີຍໄດ້ເຮັດສອງວິດີໂອແລ້ວທີ່ຜ່ານມາ, ວິດີໂອທີໜຶ່ງ, ວິດີໂອທີສອງ ແລ້ວກໍອັນນີ້ແມ່ນວິດີໂອຕົວທີສາມ. ຜູ້ໃດຍັງບໍ່ທັນໄດ້ເຫັນວິດີໂອທີໜຶ່ງ ທີສອງ ກໍຂໍໃຫ້ໄປເບິ່ງ ເພາະວ່າວິດີໂອໂຕທີສາມນີ້ມີຄວາມຕໍ່ເນື່ອງມາຈາກວິດີໂອທີໜຶ່ງ ແລ້ວກໍທີສອງ. ໃນວິດີໂອທີສາມນີ້ແມ່ນອີກເທື່ອໜຶ່ງ ຂ້າພະເຈົ້າຢາກຂໍມາແບ່ງປັນຄວາມຄິດ ຄວາມເຫັນ ແລ້ວກໍຄວາມເຂົ້າໃຈທີ່ໂຕເອງໄດ້ມາຈາກການມາຢູ່ ການມາໃຊ້ຊີວິດຢູ່ປະເທດອາເມລິການີ້ນະ ເກືອບເຂົ້າ 35 ປີລະ. ຈຸດປະສົງເປົ້າໝາຍຂອງວິດີໂອອັນນີ້ກໍແມ່ນຈະມາເຮັດອອກມາເພື່ອຈະມາແກ້ໄຂບັນຫາຂອງຄົນລາວ ທີ່ວ່າເປັນບັນຫາລະດັບຕົ້ນໆນະ ລະດັບຮາກ ລະດັບຕົ້ນໆ ລະດັບບັນຫາຫຼັກໆຫັ້ນນະ ບັນຫາທີໜຶ່ງວ່າຊັ້ນຊະ. ມັນແນ່ນອນແລ້ວມັນມີຫຼາຍບັນຫາ ຄົນລາວເຮົານີ້ ແລ້ວກໍປະເທດລາວເຮົາ ແຕ່ຂ້າພະເຈົ້າຈະບໍ່ຂໍໄປເວົ້າ ຫຼືວ່ານຳມາເວົ້າແຕ່ລະບັນຫາ ທຸກໆບັນຫານະ ເພາະວ່າມັນເປັນໄປບໍ່ໄດ້ ເວລາໜຶ່ງ ເວລາບໍ່ໃຫ້. ສະນັ້ນ ຂ້າພະເຈົ້າຈະຂໍເນັ້ນໜັກຢູ່ທີ່ບັນຫາທີ່ມັນເປັນບັນຫາພື້ນຖານ ບັນຫາຕົ້ນໆ ບັນຫາທີໜຶ່ງວ່າຊັ້ນຊະ. ແຕ່ວ່າວ່າບໍ່ໄດ້ໃນອະນາຄົດ ຄັນຖ້າຫາກມີເວລາຈະຂໍ ອາດຈະໄປເວົ້າກ່ຽວກັບບັນຫາໂຕອື່ນ ເຫດຜົນໂຕອື່ນທີ່ເຮັດໃຫ້ປະເທດລາວເຮົາ ຄົນລາວມີບັນຫານະ. ຢູ່ໃນວິດີໂອນີ້ມີສອງຢ່າງທີ່ຂ້າພະເຈົ້າຢາກຈະ ທີ່ວິດີໂອໂຕນີ້ຈະມາເວົ້າເຖິງ ຫຼືວ່າຈະນຳມາປັບປຸງຫັ້ນນະ ກໍຄືວ່າ ໜຶ່ງ ບັນຫາຕົ້ນໆຂອງຄົນລາວນີ້ແມ່ນໃນຄວາມເຂົ້າໃຈຂອງຂ້າພະເຈົ້າ ແລະ ໃນຄວາມເຫັນຂອງຂ້າພະເຈົ້າ ແມ່ນ ຄົນລາວເຮົານີ້ ໃນການມາມີຊີວິດຢູ່ໃນໜ້າໂລກນີ້ນະ ແມ່ນເຮົາເປັນຄົນ ເຮົາເປັນຊົນຊັ້ນ ບໍ່ແມ່ນ ຊົນຊາດຊົນເຜົ່າທີ່ບໍ່ຄ່ອຍມັກຈະໃຊ້ຄວາມຄິດຄວາມອ່ານປານໃດ. ອັນນີ້ນີ້ ຂ້າພະເຈົ້າຄິດວ່າເປັນເຫດຜົນທີໜຶ່ງເລີຍທີ່ເຮັດໃຫ້ຄົນລາວເຮົາ ປະເທດລາວເຮົາມີເລື່ອງທີ່ວ່າລຳບາກ ເຊັ່ນຢ່າງມີ ໜຶ່ງ ບໍ່ຈະເລີນ ເກືອບວ່າຫຼາຍໆດ້ານ ເກືອບວ່າທຸກດ້ານເລີຍ ບໍ່ມີຄວາມຈະເລີນ ແລ້ວກະເຮັດໃຫ້ຊາດອື່ນຫັ້ນນະ ມາບຽດບຽນເຮົາໄດ້ ມາຂົ່ມເຫງເຮົາໄດ້ ທີ່ແບບທີ່ເຮົາເຫັນຢູ່ໃນຊຸມື້ນີ້ ກໍຄືປະເທດຫວຽດນາມ ປະເທດຈີນ ແມ່ນຫຍັງນີ້ນະ ເຂົ້າມາແຊກແຊງ ເຂົ້າມາ ອາດວ່າຈະມາຍຶດເອົາເລີຍກໍໄດ້ ໃນອະນາຄົດນີ້ເຮົາກໍບໍ່ຮູ້. ເຫດຜົນທີ່ມັນເປັນແນວນີ້ນີ້ນະ ຄືວ່າມີຄວາມບໍ່ຈະເລີນ ຂາດຄວາມຈະເລີນ ຂາດຄວາມສາມາດ ຜູ້ຄົນບໍ່ມີຄວາມສາມາດ ບໍ່ມີຄວາມຮູ້ ເຮັດໃຫ້ເຂົາແບບວ່າມາບຽດບຽນ ມາແຊກແຊງເຮົາໄດ້. ນີ້ກໍຍ້ອນເພາະວ່າເຮົາຫັ້ນເປັນຄົນທີ່ວ່າບໍ່ໃຊ້ສະຕິປັນຍາປານໃດ. ເວົ້າແບບສະຫຼຸບເດີ ອັນນີ້ໝາຍຄວາມມັນຄ້າຍໆເປັນແນວນີ້. ຄົນລາວນີ້ໝາຍຄວາມມີຄວາມປາດຖະໜາລະດັບ ເອີ້ນທີ່ວ່າລະດັບ ແບບວ່າເອີ້ນວ່າເບສິກ ຄວາມຢາກຮູ້ຢາກເຫັນນະ ລະດັບພື້ນຖານວ່າຊັ້ນຊະ. ມັນເປັນລະດັບພື້ນຖານ ຄວາມຢາກຮູ້ຢາກເຫັນລະດັບພື້ນຖານນີ້ມັນເປັນແນວໃດ? ກໍຄືວ່າ ໝາຍຄວາມ ຄັນປາດຖະໜາຢາກຈະມີເຂົ້າມີນ້ຳກິນ ມີຫຍ້າມີເຮືອນຢູ່ ມີຜົວມີເມຍ ມີລູກມີເຕົ້າ ຄັນວ່າຫາກມີສິ່ງເຫຼົ່ານີ້ແລ້ວນະ ກໍຄ້າຍໆວ່າພໍໃຈແລ້ວ ບໍ່ຄິດທີ່ຈະຢາກຮູ້ຢາກເຫັນ ຫຼືວ່າຄິດກ່ຽວກັບເລື່ອງທີ່ມັນສູງກວ່ານີ້ ວ່າຊັ້ນຊະ. ການທີ່ມີຄວາມປາດຖະໜາລະດັບນີ້ນີ້ນະ ມັນເປັນລະດັບທີ່ວ່າສັດກໍຍັງມີ ບໍ່ແມ່ນແຕ່ຄົນມີລະດັບແນວນີ້. ກໍຄືວ່າມີເຂົ້າມີນ້ຳກິນ ມີຊູ້ມີແຟນ ມີລູກມີເຕົ້າ ແລ້ວກໍເທົ່ານັ້ນ ແລ້ວກໍພໍໃຈແລ້ວຊັ້ນນະ. ອັນນີ້ນີ້ ການປາດຖະໜາລະດັບນີ້ນະ ມັນມີມາໂດຍທຳມະຊາດເລີຍ ບໍ່ຕ້ອງໄດ້ໃຊ້ຄວາມຄິດ. ຄັນຜູ້ໃດມີຊີວິດ ຜູ້ໃດມີອັນນ່າ ລົມຫາຍໃຈຢູ່ໃນໜ້າໂລກນີ້ ເກີດມາແລ້ວແມ່ນມີໝົດອັນນີ້ນະ. ສະນັ້ນໝາຍຄວາມມັນເປັນຄວາມຮູ້ ຄວາມຢາກໄດ້ ຄວາມຢາກເຫັນ ລະດັບແບບວ່າທຳມະຊາດ ລະດັບພື້ນຖານຂະໜາດ. ຄົນລາວເຮົາ ໃນຄວາມຄິດຂອງຂ້າພະເຈົ້າ ມີຄວາມຄິດ ຄວາມຢາກຮູ້ຢາກເຫັນ ຄວາມປາດຖະໜາ ຄ້າຍໆລະດັບ ສ່ຳລະດັບນັ້ນ ວ່າຊັ້ນຊະ. ອັນນີ້ນີ້ ຂ້າພະເຈົ້າເຊື່ອວ່າມັນເປັນບັນຫາ. ໂຕທີສອງນີ້ກໍແມ່ນ ອັນນ່າ ຂ້າພະເຈົ້າກໍໄດ້ເບິ່ງວິດີໂອຫຼາຍໆ ຂອງຫຼາຍໆຄົນລາວເນາະ ຂອງຄົນລາວຫຼາຍໆຄົນ ແລ້ວກໍໄດ້ຍິນຂ່າວ ໄດ້ຟັງຂ່າວ ກໍແມ່ນວ່າ ອັນນ່າ ກ່ຽວກັບເລື່ອງເສດຖະກິດວ່າຊັ້ນ ຢູ່ເມືອງເຮົານີ້ເນາະ ແມ່ນຄົນຫວຽດ ຄົນຫວຽດ ຄົນແກວ ຄົນເຈັກ ຄົນຈີນ ຢ່າງນີ້ແຫຼະ ເປັນຜູ້ມາມີ ຄ້າຍໆວ່າມີຄວາມສຳເລັດວ່າຊັ້ນຊະ ໃນການຄ້າການຂາຍ ຢູ່ໃນປະເທດຂອງເຮົາຫັ້ນນະ. ໝາຍຄວາມວ່າເຮົາຫັ້ນສູ້ເຂົາບໍ່ໄດ້ ເຮົາຫັ້ນສູ້ເຂົາບໍ່ໄດ້ ແຂ່ງກັບເຂົາບໍ່ໄດ້. Again ຫຼືອີກເທື່ອໜຶ່ງ ມັນມີຫຼາຍເຫດຜົນທີ່ວ່າເປັນຫຍັງເຮົາຈຶ່ງສູ້ເຂົາບໍ່ໄດ້ນີ້ນະ. ແລ້ວ ອັນນ່າ ຂ້າພະເຈົ້າແບບວ່າແຫຼະ ບໍ່ສາມາດທີ່ຈະເອົາແຕ່ລະເຫດຜົນນັ້ນມາເວົ້າກັນຟັງ. ສະນັ້ນຈະຂໍເນັ້ນໜັກທີ່ວ່າ ວິທີການແກ້ໄຂ. ວິທີການແກ້ໄຂນີ້ແມ່ນ ແບບກຳລັງຈະເວົ້າຢູ່ນີ້ແຫຼະ. ຂ້າພະເຈົ້າຈະເລີ່ມດຽວນີ້ເລີຍວ່າຊັ້ນຊະ. ເອົາ ອັນ ຂ້າພະເຈົ້າຈະໃຫ້ຊື່ມັນວ່າແນວນີ້ ວິທີໂຕນີ້ນີ້ນະ ວິທີການທີ່ຈະໄປຮັບມືກັບ ອັນນ່າ ພວກຕ່າງຊາດທີ່ເຂົ້າມາອາໄສຢູ່ບ້ານເຮົານີ້ນະ. ຂ້າພະເຈົ້າຈະເອີ້ນມັນວ່າ ເປັນພາສາອັງກິດ The Way of a Warrior. ຄັນຈະແປເປັນພາສາລາວກະ ຫົນທາງ ຫຼືວ່າວິທີຂອງນັກຮົບ ຫຼືວ່ານັກສູ້. ຂ້າພະເຈົ້າໃຫ້ຊື່ມັນແບບນີ້ກະຄ້າຍໆແບບວ່າ ເວລາຄົນໄດ້ຍິນຫັ້ນນະ ຈະມີຄວາມຮຶກເຫີມ ຫຼືວ່າມີຄວາມມີພະລັງຢູ່ໃນໃຈ ຢູ່ໃນກາຍໃນໃຈນັ້ນ ເກີດຂຶ້ນວ່າຊັ້ນຊະ. ຫວັງວ່າມັນຈະເປັນແນວນັ້ນ. ວິທີຂອງນັກຮົບ ຫຼືວ່າວິທີຂອງນັກສູ້ນີ້ ມັນປະກອບຂຶ້ນດ້ວຍສາມຢ່າງ ຫຼືວ່າເອີ້ນວ່າສາມເສົາຄ້ຳວ່າຊັ້ນຊະ. ໜຶ່ງ ມັນແມ່ນ ມັນຈະແມ່ນເລື່ອງແບບວ່າ ໜຶ່ງ ມັນປະກອບຂຶ້ນດ້ວຍເສົາຄ້ຳທີ່ຂ້າພະເຈົ້າຈະເອີ້ນວ່າເສົາຄ້ຳທີ່ປະກອບຂຶ້ນດ້ວຍການມີລະບຽບມີວິໄນ ໃນຊີວິດຂອງຄົນຜູ້ໃດຜູ້ໜຶ່ງ ຕ້ອງມີລະບຽບ ຕ້ອງມີວິໄນ. ໃນພາສາທຳມະນີ້ນະ ເພິ່ນຈະເອີ້ນວ່າມີສິນ. ແຕ່ວ່າຄົນລາວຄັນວ່າເວົ້າຄຳວ່າ ໃຊ້ຄຳເວົ້າວ່າມີສິນນີ້ຈະເຂົ້າໃຈແບບແຄບໆ ໝາຍຄວາມວ່າໄປຄ້າຍໆໄປເຂົ້າໃຈມັນເລື່ອງສິນຫ້າ ສິນແປດ ມັນຫຍັງນັ້ນ ອັນນັ້ນມັນກໍແມ່ນ ແຕ່ວ່າຢາກຂໍວ່າ ຢາກຂໍຂະຫຍາຍຄວາມໝາຍຂອງຄຳວ່າສິນນີ້ ໃຫ້ມັນກວ້າງກວ່ານັ້ນ ໝາຍຄວາມວ່າມັນເອີ້ນວ່າມັນມີລະບຽບ ມີວິໄນ. ຕົວຢ່າງກໍເປັນອັນໃດ ໃນຫຼາຍໆທ່ານຄື ຫຼາຍໆຄົນກໍຄືຈະເຄີຍເຫັນ ຫຼືກໍເຄີຍໄດ້ເຫັນໃນໜັງບໍ ເຫັນໃນການໄດ້ອ່ານບໍ ຫຼືຈັ່ງໃດແນວໃດແນວໜຶ່ງ ນັກລົບສະໄໝແຕ່ກີ້ຫັ້ນນະ ເຂົາຈະຖືຫຼັກ ເຂົາຈະຍຶດຖືຫຼັກແບບໃດແບບໜຶ່ງ ກໍຄືແນວນີ້ ແບບແນວນີ້ ເຊັ່ນຕົວຢ່າງແນວນີ້ນີ້ນະ ຄືວ່າເຂົາຈະບໍ່ຂ້າຄົນ ຂ້າຄູ່ຕໍ່ສູ້ ເວລາຄູ່ຕໍ່ສູ້ບໍ່ມີອາວຸດບໍ ແນວນີ້ນີ້ນະ ເຫັນນະ ມັນເປັນການຍຶດຖືຫຼັກແບບໃດແບບໜຶ່ງ ມັນສະແດງເຖິງວ່າເຂົາຫັ້ນມີລະບຽບ ເຂົາມີວິໄນ ເຂົາຍຶດຖືຫຼັກ. ຫຼືວ່າເຂົາຍຶດຖືຫຼັກວ່າຊັ້ນຊະເນາະ. ແລ້ວກະລະບຽບແນວອື່ນໆນັ້ນ ຫຼືວ່າຄວາມຍຶດ ການຍຶດຖືຫຼັກຂອງເຂົານະ ມັນກະແບບວ່າລະ ມັນກະ ມັນມີຫຼາຍແນວວ່າຊັ້ນຊະເນາະ. ຕົວຢ່າງຕົວໜຶ່ງກໍຄື ເຂົາຈະເປັນຄົນມີສັດຈະ ເຂົາຈະເປັນຄົນມີສັດຈະ ເຂົາເວົ້າຫຍັງແລ້ວເຂົາຈະເຮັດແທ້ ກໍຄືວ່າ ຂ້ອຍຈະໄປຊ່ອຍເຈົ້າເດີມື້ນີ້ນີ້ນະ ກໍໄປແທ້ໆ ຂ້ອຍຈະໃຫ້ເຈົ້າເດີ ແນວນີ້ນີ້ກໍໃຫ້ແທ້ໆ. ເຂົາຈະຖືສັດຈະ ເຂົາຈະຖື ຍຶດຖືອັນນ່າ ຄວາມແບບວ່າ ວ່າຈັ່ງໃດ ຄວາມຊື່ສັດ. ບາງເທື່ອບາງຄົນກໍຈະຖືແບບວ່າການບໍ່ຕີລູກຕີເມຍບໍ ການບໍ່ຂົ່ມເຫງຄົນທີ່ອ່ອນແອກວ່າບໍ ແນວນີ້ນີ້ນະ. ອັນນີ້ແມ່ນເວົ້າເປັນຕົວຢ່າງໃຫ້ຟັງຊື່ໆ ແຕ່ຈຸດໝາຍນັ້ນ ຢາກຈະໃຫ້ເຂົ້າໃຈກໍແມ່ນວ່າ ເຮົາຕ້ອງເປັນຄົນມີລະບຽບ. ຄົນທີ່ເຮັດແນວແບບທີ່ຂ້າພະເຈົ້າເວົ້ານະ ແບບວ່າຍຶດຖືຫຼັກ ຍຶດຖືການຫັ້ນນະ ແມ່ນຄົນມີລະບຽບ. ອັນນັ້ນມັນ ແລ້ວລະບຽບແນວໃດນີ້ ມັນກໍຂຶ້ນກັບທ່ານຄືກັນ. ທ່ານຢາກຈະເຮັດແນວໃດກໍໄດ້ ຄະແນນວ່າມັນເຮັດ ຄະແນນວ່າມັນເປັນວິທີທີ່ເຮັດໃຫ້ຄົນຜູ້ນັ້ນໆມີລະບຽບມີວິໄນວ່າຊັ້ນຊະ. ກໍຄືຕົວຢ່າງຂອງຂ້າພະເຈົ້ານີ້ ກໍຄືວ່າ ສົມມຸດວ່າຂ້າພະເຈົ້າເລີກມາ ເລີກງານມານີ້ນະ ພະຍາຍາມທີ່ຈະໄປອາບນ້ຳ ໄປອາບນ້ຳໂລດ ແລ້ວກະຫຼັງຈາກອາບນ້ຳແລ້ວ ແລ້ວກະໄປກິນເຂົ້າ ຫຼືວ່າໄປຮຽນໜັງສືໂລດ ແນວນີ້ນີ້ນະ. ບໍ່ໄປແບບທີ່ວ່າໄປເບິ່ງອິນເຕີເນັດບໍ ແລ້ວ ຫຼືວ່າໄປເບິ່ງອັນໃດອັນໜຶ່ງໃນອອນລາຍນະ ແລ້ວກະບາງເທື່ອກໍບໍ່ໄດ້ອາບນ້ຳ ແລ້ວກໍໄປນອນເລີຍກໍມີນະ. ອັນນັ້ນສະແດງເຖິງຄວາມບໍ່ມີລະບຽບ ແມ່ນບໍ່? ສະນັ້ນເຮົາຕ້ອງຊອກຫາສິ່ງໃດສິ່ງໜຶ່ງ ຍຶດຖືຫຼັກແບບໃດແບບໜຶ່ງ ທີ່ເຮັດໃຫ້ເຮົາເປັນຄົນມີລະບຽບຫັ້ນນະ. ເສົາຄ້ຳທີສອງ ຫຼືວ່າເສົາຄ້ຳທີສອງ ເອີ້ນວ່າງ່າຍໆແນວນີ້ຊະເນາະ. ເສົາຄ້ຳທີສອງ ແລະ ສ່ວນປະກອບທີສອງໃນວິທີຂອງນັກສູ້ນີ້ ເຈົ້າຕ້ອງເອົາການຝຶກລົມຫາຍໃຈເຂົ້າອອກ ເອີ້ນເອົາອັນນ່າ ວິປັດສະນາ ຫຼືວ່າ mindfulness ນີ້ນະ ພາສາອັງກິດເຂົາເອີ້ນວ່າ mindfulness ຫຼືວ່າວິປັດສະນາ ມັນກໍບໍ່ແມ່ນພາສາອັງກິດ ມັນເປັນພາສາສັນສະກຣິດ ຫຼືວ່າບາລີ. ເອົາວິທີການຝຶກລົມຫາຍໃຈເຂົ້າອອກນີ້ ເພື່ອໃຫ້ເກີດມີສະຕິຫັ້ນນະ ຢູ່ໃນແຕ່ລະມື້ ແຕ່ລະວັນຂອງຊີວິດຂອງເຈົ້າ. ຄົນລາວຄວນຈະເອົາການຝຶກອານາປານາສະຕິ ຫຼືວ່າຮູ້ຈັກລົມຫາຍໃຈເຂົ້າອອກວ່າຊັ້ນຊະ ເອົາມາປະຕິບັດໃນແຕ່ລະມື້. ພະຍາຍາມເຮັດໄດ້ແຕ່ລະມື້ກໍຍິ່ງດີ, ກໍເຮັດໄດ້ເຫິງກໍຍິ່ງດີ, ເຮັດໄດ້ແຕ່ວ່າຢ່າງໜ້ອຍກໍ 30 ນາທີຊະ ມື້ໜຶ່ງວ່າຊັ້ນຊະ ກໍພໍແລ້ວ ກໍໃຊ້ໄດ້. ຕ້ອງເອົາອັນນີ້ນີ້ເຂົ້າມາຊ່ວຍແບບວ່າ ມາຊ່ວຍໃນການດຳເນີນຊີວິດ. ຂ້າພະເຈົ້ານີ້ກໍເຮັດແນວນີ້ມານີ້ປະມານ ເອົາອານາປານາສະຕິນີ້ນະ ຫຼືວ່າວິປັດສະນາ meditation ນີ້ນະ ເຂົ້າມາຝຶກ. ຂ້າພະເຈົ້າເຄີຍຝຶກມາແລ້ວປະມານ 10 ປີ 11 ປີນີ້ແຫຼະ. ອັນນີ້ນີ້ບໍ່ແມ່ນວ່າເຮົາເວົ້າເຮົາວ່າໄປ, ຕົວເອງກໍໄດ້ປະຕິບັດຄືກັນ. ແລ້ວຂ້າພະເຈົ້າເຊື່ອວ່າມັນປ່ຽນຊີວິດຂອງຂ້າພະເຈົ້າ ແບບວ່າ ໂດຍແບບວ່າບໍ່ໜ້າເຊື່ອຫັ້ນແຫຼະ, ເວົ້າງ່າຍໆຊະ. ອັນນ່າ mindfulness practice ນີ້ນະ ຫຼືວ່າການຝຶກລົມຫາຍໃຈເຂົ້າອອກນີ້ນະ ຢູ່ໃນປະເທດຕາເວັນຕົກນີ້ ອາເມລິກາບໍ ເຢຍລະມັນບໍ ແມ່ນຫຍັງນີ້ ປະເທດຊາວຕາເວັນຕົກນີ້ນະ ມັນເປັນ ປັດຈຸບັນນີ້ກາຍໄປເປັນການອານາປານະສະຕິນີ້ນະ ເປັນ practice ເປັນການຝຶກທີ່ກວ້າງໃຫຍ່ຫຼາຍ ທີ່ເຂົາເອົາໄປໃຊ້ໃນການຄ້າ ຢູ່ໃນບໍລິສັດໃຫຍ່ໆຂອງອາເມລິກາ ຂອງໂລກຕາເວັນຕົກນີ້ນະ ຈະມີການສອນ ອັນນ່າ ເຮັດອານາປານະສະຕິນີ້ ໝາຍຄວາມວ່າຮູ້ຈັກລົມຫາຍໃຈເຂົ້າອອກຫັ້ນແຫຼະ mindfulness practice. ອັນນ່າ ຈະມີ ນັກກິລາກໍເອົາໄປໃຊ້, ທະຫານກໍເອົາໄປໃຊ້, ໂຮງໝໍກໍເອົາໄປໃຊ້, businesses ກໍເອົາໄປໃຊ້. ມັນກໍແປກຢູ່, ຄົນລາວເປັນສາສະໜາພຸດສ່ວນຫຼາຍວ່າຊັ້ນຊະ, ເປັນຊາວພຸດ, ແຕ່ຂ້າພະເຈົ້າເກືອບບໍ່ເຄີຍເຫັນວ່າຄົນລາວເອົາພາວະນາ ຫຼືວ່າເຮັດ practice ຫຼືວ່າປະຕິບັດ ອັນນ່າ ລົມຫາຍໃຈເຂົ້າອອກນີ້ນະ ເກືອບບໍ່ເຄີຍເຫັນໃດ໋ ຂ້າພະເຈົ້າ. ຂ້າພະເຈົ້າຈະໃຫ້ເຮັດຕົວຢ່າງໜ້ອຍໜຶ່ງ ໃຫ້ເຫດຜົນ ໃຫ້ອັນນ່າ ໃຫ້ຕົວຢ່າງຄວາມມີປະໂຫຍດຂອງອັນນ່າ ການຝຶກອານາປານະສະຕິນີ້ນະ. ຂ້າພະເຈົ້ານີ້ນະ ເວລາໄປເຮັດວຽກນີ້ກໍຝຶກຄືກັນ, ຝຶກເວລາເຮັດວຽກ, ຝຶກເວລາຂັບລົດ, ຝຶກເວລາໄປແລ່ນ, ຝຶກແນວໃດກໍຮູ້, ພະຍາຍາມຮູ້ລົມຫາຍໃຈເຂົ້າອອກ. ມັນເປັນອັນ ມັນເຮັດໃຫ້ຄົນຜູ້ໜຶ່ງ ຜູ້ໃດຜູ້ໜຶ່ງເປັນອັນໃດ ເວລາເຮົາຝຶກແນວນີ້ນີ້ ມັນຈະເຮັດໃຫ້ເຮົາຫັ້ນນະ ກາຍໄປເປັນຄົນສັງເກດ ຮູ້, ກາຍໄປເປັນຄົນທີ່ຮູ້ວ່າຕົວເອງກຳລັງເວົ້າຫຍັງ, ຕົວເອງກຳລັງທຳຫຍັງ, ຮູ້ວ່າຄວາມຄິດຕົວເອງນີ້ມັນດີບໍ່ດີ, ຮູ້ສຶກ, ຮູ້ຈັກຄວາມຮູ້ສຶກຢູ່ໃນຮ່າງກາຍຂອງຕົນເອງວ່າຊັ້ນຊະ, ຮູ້ຈັກວ່າການທີ່ຕົວເອງກຳລັງເຮັດຫຍັງຢູ່ນີ້ນະ ມັນເສຍເວລາ, ມັນບໍ່ເສຍເວລາ, ມັນດີອະ ມັນບໍ່ດີອະ, ມັນຄວນອະ ມັນບໍ່ຄວນນະ, ມັນຮູ້ທັນ. ເພາະວ່າເຮົາຝຶກແນວນີ້ນະ ເຮົາຈະຮູ້ທັນຄວາມຮູ້ສຶກທີ່ເກີດຂຶ້ນຢູ່ໃນຮ່າງກາຍ, ຄວາມຄິດ ແລ້ວກະການກະທຳ. ຄັນມັນເປັນແນວນັ້ນ ໝາຍຄວາມວ່າເຮົາຫັ້ນເປັນຜູ້ຕິດຕາມການກະທຳຂອງເຮົາ, ຄວາມຄິດຂອງເຮົາ. ມັນເຮັດໃຫ້ເຮົາຮູ້ວ່າອັນນີ້ນີ້ຄວນນະ ບໍ່ຄວນນະ, ຄິດແນວນີ້ນີ້ດີອະ ບໍ່ດີອະ, ການກະທຳແນວນີ້ເສຍເວລາ ບໍ່ເສຍເວລາ, ມີປະໂຫຍດອະ ບໍ່ມີປະໂຫຍດອະ. ຄົນສ່ວນຫຼາຍນີ້ນະ ຄັນບໍ່ຝຶກ ບໍ່ມີອານາປານະສະຕິ, ຝຶກອານາປານະສະຕິນີ້ນະ ຈະບໍ່ຮູ້ວ່າຕົວເອງນັ້ນກຳລັງເສຍເວລາ. ເຊັ່ນຕົວຢ່າງ ສົມມຸດວ່າເຈົ້າກຳລັງເບິ່ງທີວີຫຼາຍບໍ? ເຈົ້າກຳລັງຫຼິ້ນຫຼາຍບໍ? ເຈົ້າກຳລັງເຮັດແນວໃດແນວໜຶ່ງທີ່ມັນບໍ່ດີບໍ່ງາມ ຫຼືວ່າມັນເປັນການເສຍເວລາ, ບໍ່ຮູ້ຈັກ. ຕ້ອງອາໄສຄົນຜູ້ໃດຜູ້ໜຶ່ງ, ອາດຈະເປັນພໍ່ແມ່ຂອງເຈົ້າ, ອາດຈະເປັນເພື່ອນຝູງຂອງເຈົ້າ ຫຼືອາດຈະເປັນນາຍຂອງເຈົ້າ ມາບອກວ່າການກະທຳຂອງເຈົ້ານີ້ມັນບໍ່ໄດ້ເລື່ອງ. ແຕ່ວ່າບັນຫາມັນເປັນແບບນີ້, ບໍ່ມີຜູ້ໃດທີ່ຈະສາມາດມາບອກເຈົ້າ 24 ຊົ່ວໂມງ, ແລ້ວກໍເຈົ້າຈະບໍ່ໄດ້ຢູ່ກັບຜູ້ໃດຜູ້ໜຶ່ງໄປຕະຫຼອດຊີວິດໄດ້. ໝາຍຄວາມວ່າເຈົ້າບໍ່ສາມາດໄປຢູ່ໃຕ້ອຳນາດ, ໃຕ້ການປົກຄອງຂອງພໍ່ແມ່ຂອງເຈົ້າໄປຕະຫຼອດ, ເພາະວ່າເຈົ້າຕ້ອງໄດ້ອອກໄປ. ຄັນວ່າອາຍຸເຈົ້າແກ່ແລ້ວ, ເຈົ້າເຖົ້າແລ້ວ, ເຈົ້າຕ້ອງໄປຢູ່ດ້ວຍ, ໄປຢູ່ໃນຄອບຄົວຂອງເຈົ້າເອງບໍ ຫຼືຈັ່ງໃດຈັ່ງໜຶ່ງ. ສະນັ້ນ ການຝຶກອານາປານະສະຕິນີ້ນະ ມັນຈະເຮັດໃຫ້ເຈົ້ານັ້ນເປັນຜູ້ທີ່ວ່າໄປຕິດຕາມການປະພຶດການປະຕິບັດຂອງເຈົ້າ. ບໍ່ມີຜູ້ໃດຈະມາເຮັດໃຫ້ເຈົ້າ. ຄັນເຈົ້າຂາດອານາປານະສະຕິນີ້ ເຈົ້າກະເປັນຄົນແບບວ່າ ອາດຈະເປັນຄົນ ວ່າຈັ່ງໃດ ບໍ່ຮູ້ຈັກວ່າຕົວເອງ ຊີວິດນີ້ດຳເນີນໄປທາງໃດ, ດີອະ ບໍ່ດີອະ, ຄວນອະ ບໍ່ຄວນອະ, ຖືກອະ ບໍ່ຖືກ, ເສຍເວລາ ຫຼືວ່າບໍ່ເສຍລົມເວລາ, ບໍ່ຮູ້ຈັກ ເພາະວ່າບໍ່ຮູ້ ບໍ່ເຄີຍສັງເກດຕົວເອງ ບໍ່ເຄີຍສັງເກດການປະພຶດການປະຕິບັດຂອງຕົວເອງ ບໍ່ເຄີຍສັງເກດຄວາມຄິດຂອງຕົວເອງ ບໍ່ເຄີຍສັງເກດຄວາມຮູ້ສຶກຂອງຮ່າງກາຍຂອງຕົວເອງ ອາໄສຜູ້ອື່ນ. ແຕ່ກໍແບບວ່າແຫຼະ ມັນບໍ່ມີຜູ້ໃດຈະວ່າຄຸມເຈົ້າໄດ້ຢູ່ຕະຫຼອດ 24 ຊົ່ວໂມງ. ອັນນັ້ນແມ່ນສິ່ງທີ່ມີປະໂຫຍດຢ່າງໜຶ່ງຂອງການເອົາອານາປານະສະຕິນີ້ມາຝຶກຢູ່ໃນຊີວິດຂອງເຈົ້າແຕ່ລະມື້ແຕ່ລະເວັນ. ມັນກໍມີຫຼາຍ benefits ພາສາອັງກິດ ໝາຍຄວາມວ່າມີຫຼາຍປະໂຫຍດວ່າຊັ້ນຊະ. ສິ່ງທີ່ມີປະໂຫຍດນະ ມັນມີຫຼາຍ ທີ່ເຈົ້າຈະໄດ້ຮັບຈາກການປະຕິບັດອານາປານະສະຕິນີ້ນະ. ຂ້າພະເຈົ້ານີ້ ສິ່ງທີ່ເວົ້າມານັ້ນ ຂ້າພະເຈົ້າໄດ້ເຫັນໄດ້ພົບດ້ວຍປະສົບການຂອງຕົວເອງ ບໍ່ແມ່ນຫາເວົ້າຫາວ່າໄປ. ແລ້ວຄັນຖ້າວ່າຢາກຈະໃຫ້ມັນ ສິ່ງທີ່ມີປະໂຫຍດໂຕໜຶ່ງນະ ທີ່ຫຼັງຈາກທີ່ເຈົ້າປະຕິບັດນະ ເຈົ້າຈະມີຄວາມແບບວ່າເບົາ ຮ່າງກາຍນີ້ຈະເບົາ ຈະສາມາດຈະລົດຄວາມທີ່ເຂົາເອີ້ນວ່າມີ stress ມີຄວາມກົດດັນນີ້ໄດ້ຄືກັນ. ແລ້ວເຈົ້າກໍຈະຮູ້ວິທີທີ່ຈະ ແບບວ່າສົມມຸດວ່າເຈົ້າມີຄວາມ ຫຼືວ່າເຈົ້າອົກຫັກວ່ານີ້ຊະ. ສ່ວນຫຼາຍຄົນອົກຫັກນີ້ຈະແມ່ນຈິດໃຈມັນຈະໄປວົນວຽນຢູ່ກັບເລື່ອງໃດເລື່ອງໜຶ່ງ ຫຼືວ່າເປັນຄົນ ຄືວ່າເຈົ້າມີບັນຫາແນວໃດແນວໜຶ່ງນີ້ນະ ຈິດໃຈມັນຈະໄປວົນວຽນຢູ່ກັນກັບແບບວ່າເລື່ອງນັ້ນ ເຮັດໃຫ້ແບບວ່າມື້ນັ້ນຫັ້ນນະ ຫຼືວ່າຊົ່ວໂມງນັ້ນນະ ບາງເທື່ອເປັນມື້ ເປັນເດືອນ ເປັນປີ ຈິດໃຈນັ້ນຈະໄປກ່ຽວໄປວົນຢູ່ຫັ້ນແຫຼະ ເຮັດໃຫ້ມີຄວາມການກົດດັນ ແລ້ວກໍມີຄວາມ stress ມີຄວາມໂສກເສົ້າ ມີຄວາມເສຍໃຈຫຼາຍ ເພາະວ່າບໍ່ຮູ້ຈັກວິທີທີ່ຈະຕັດອອກຈາກວົງຈອນອັນການຄິດລ້ອມໄປລ້ອມມາ ອ້ອມໄປອ້ອມມານະ. ຄວາມຈິງແລ້ວມັນກໍແບບວ່າມັນມີ benefits ຂອງມັນນະ ມັນມີຫຼາຍ ແຕ່ຂ້າພະເຈົ້າຈະເນັ້ນຕົວທີ່ວ່າມັນມີປະໂຫຍດ ຫຼືວ່າມັນກ່ຽວຂ້ອງກັບເລື່ອງວິດີໂອຕົວນີ້ວ່າຊັ້ນຊະ. ສະນັ້ນ ຂໍໃຫ້ແບບວ່າຄົນລາວຫັ້ນໄປເອົາມາປະຕິບັດ. ຄັນຖ້າຫາກບໍ່ຮູ້ຈັກເຮັດແນວໃດນະ ເບິ່ງຢູ່ໃນ YouTube ມັນມີຫຼາຍອາຈານ. ຂ້າພະເຈົ້າຈະເຮັດອອກມາກໍໄດ້ວິດີໂອທີ່ຈະມາສອນຄົນເຮັດການຝຶກວິປັດສະນານີ້ນະ ຫຼືວ່າຮູ້ຈັກລົມຫາຍໃຈເຂົ້າອອກນີ້ນະ ຫຼືເຂົາເອີ້ນສະມະຖະ meditation ຫັ້ນນະ. ບັດນີ້ເວົ້າເຖິງເສົາຄ້ຳຕົວທີສາມຊະ ຫຼືວ່າສ່ວນປະກອບທີສາມຂອງວິທີຂອງນັກລົບ ຄືຂອງນັກສູ້ ນັ້ນແມ່ນ ຂ້າພະເຈົ້າຈະເອີ້ນວ່າແບບນີ້ ມັນແມ່ນການໃຊ້ສະຕິປັນຍາ ແມ່ນເສົາຄ້ຳທີ່ເອີ້ນວ່າເສົາຄ້ຳສະຕິປັນຍາ. ການໃຊ້ສະຕິປັນຍາຢູ່ທີ່ນີ້ນີ້ ມັນຈະເປັນອັນນີ້ ຈະຂໍອະທິບາຍເປັນອັນນີ້. ເຮົານີ້ນະ ມີຊີວິດເກີດມາຕັ້ງແຕ່ນ້ອຍໄປຮອດ ບາງຄົນກໍຮອດ 50 ປີ ບາງຄົນກໍຮອດ 80 ປີ ບາງຄົນກໍຮອດ 100 ປີເນາະ. ໝາຍຄວາມວ່າຄວາມຄິດຂອງເຮົານີ້ນະ ມັນຈະບໍ່ຢຸດຈົນຮອດມື້ເຮົາຕາຍພຸ້ນແຫຼະ. ການທີ່ໃຊ້ສະຕິປັນຍານີ້ແມ່ນແບບນີ້ ມັນຈະມີການຄ້າຍໆແບບທີ່ວ່າ ວິທີ ທີ່ວ່າວິທີກໍບໍ່ແມ່ນ ການໃຊ້ຊີວິດທີ່ດີໃນຄວາມເຂົ້າໃຈຂອງ ໃນຄວາມເຫັນຂອງຂ້າພະເຈົ້າ ແມ່ນການທີ່ວ່າເຮົາຖາມຄຳຖາມ ເຮົາຖາມຄຳຖາມກ່ຽວກັບໂລກ ກ່ຽວກັບໂລກທີ່ເຮົາຢູ່ນີ້ ກ່ຽວກັບໂຕເອງຂອງເຮົາວ່າ ເຊັ່ນຕົວຢ່າງກໍຄື ຫຼືວ່າເວົ້າແນວນີ້ກໍໄດ້ ຂໍເຕີມ ຂໍເສີມໜ້ອຍໜຶ່ງ ອັນກ່ຽວກັບວ່າເສົາຄ້ຳທີ່ເອີ້ນວ່າການໃຊ້ສະຕິປັນຍານີ້ແມ່ນ ມັນເປັນສ່ວນປະກອບທີ່ຢາກກວ້າງວ່າຊັ້ນຊະ ມັນກວ້າງ ມັນກ່ຽວຂ້ອງກັບຫຼາຍໆເລື່ອງ ຫຼາຍໆແນວ. ຖ້າຕົວຢ່າງກໍຄື ເຮົາເລີ່ມຈາກການຖາມຄຳຖາມແບບນີ້ຊະ ຂ້ອຍເກີດມານີ້ນະ ຂ້ອຍເກີດມາເພື່ອມາຫຍັງ ເພື່ອມາຊອກຫາຫຍັງ ວ່າຊັ້ນຊະ. ເຫັນນະ ມັນເປັນການຖາມຄຳຖາມຄຳໜຶ່ງ ແຕ່ຄຳຖາມນີ້ ເຮົາຈະຖາມໄດ້ແບບວ່າຈົນມັນບໍ່ມີ ອັນນ່າ ມື້ສິ້ນສຸດ. ເຫັນນະ ຂ້າພະເຈົ້າຈຶ່ງບອກວ່າມັນກວ້າງຫັ້ນນະ. ເຮົາຈະຖາມໄດ້ໃນຫຼາຍແງ່ ຫຼາຍແນວ ຫຼາຍທາງ ແຕ່ເຮົາ ຄັນເຮັດໄດ້ມັນກໍດີແຫຼະ ເພາະວ່າຄັນເຈົ້າຖາມຄຳຖາມ ຄືວ່າ question everything ນະ ພາສາອັງກິດເຂົາເອີ້ນວ່າ question everything ຫຼືວ່າຖາມທຸກຢ່າງ. ຄັນເຮັດອັນນັ້ນໄດ້ມັນກໍດີ ແຕ່ວ່າຄົນສ່ວນຫຼາຍກໍບໍ່ມີເວລາ ແລ້ວກໍບໍ່ຢາກເຮັດແນວນັ້ນ ວ່າຊັ້ນຊະ. ຄັນຖ້າເຈົ້າ ແຕ່ມັນຄວາມຈິງແລ້ວມັນກໍບໍ່ຈຳເປັນເຖິງຂະໜາດນັ້ນ ແຕ່ຖ້າເຮັດໄດ້ມັນເປັນເລື່ອງດີ ໝາຍຄວາມວ່າ question everything. ແຕ່ຄຳຖາມທີ່ມັນສຳຄັນ ສຳຄັນນີ້ແທ້ ເຮົາຄວນ question ນີ້ນະ ເຮົາຄວນຖາມນີ້ກໍແມ່ນ ຕົວຢ່າງກໍຄືແບບວ່າແຫຼະ ເກີດມານີ້ເພື່ອມາເຮັດຫຍັງ? ເພື່ອມາຊອກຫາຫຍັງ? ຢາກໄດ້ຫຍັງ? ຢາກເປັນຫຍັງ? ເຈົ້າຢາກເປັນຫຍັງ? ເຈົ້າຢາກໄດ້ຫຍັງ? ເຈົ້າມາຊອກຫາຫຍັງ? ຫຼືວ່າເຈົ້າ ສົມມຸດວ່າເຈົ້າຢາກເປັນດັອກເຕີ ວ່າແນວນີ້ຊະ ເປັນຫຍັງເຈົ້າຍັງຢາກເປັນດັອກເຕີ ບາດນີ້ ເຈົ້າຖາມຕົວເອງນະ Why do I wanna be a doctor? Why do I wanna be a soldier? Why do I wanna be a sportsman? ນັ້ນນະ ໝາຍຄວາມວ່າ ອັນນີ້ແຫຼະ ໝາຍຄວາມວ່າຄັນເຈົ້າ ຫຼືວ່າຄັນເຈົ້າຈະໄປເປັນໝໍ ແລ້ວກໍຈະຕ້ອງຖາມວ່າ ເຈົ້າເປັນຫຍັງເຈົ້າຍັງຢາກເປັນໝໍ? ຄົນສ່ວນຫຼາຍນີ້ໄປເປັນອັນໃດອັນໜຶ່ງ ໂດຍແບບວ່າບໍ່ມີເຫດຜົນໃຫ້ກັບການກະທຳຕົວນັ້ນ ຫຼືການເລືອກໄປໃນທາງນັ້ນ ບໍ່ມີເຫດຜົນໃຫ້. ໝາຍຄວາມວ່າບາງເທື່ອອາດຈະເກີດຂຶ້ນເພາະວ່າຍ້ອນຄວາມຮູ້ສຶກຊົ່ວຄັ້ງຊົ່ວຄາວ ຫຼືວ່າໄດ້ຍິນຜູ້ອື່ນເວົ້າ. ຄັນວ່າ ຄັນເຈົ້າໄປເຮັດອັນໃດອັນໜຶ່ງ ຫຼືໄປເລືອກ career ນີ້ລະ ຫຼືໄປເລືອກອັນນະ ອາຊີບທີ່ຍ້ອນເພາະວ່າຄວາມຮູ້ສຶກວູບໂຕໃດໂຕໜຶ່ງ ຫຼືວ່າຍ້ອນເພາະວ່າພໍ່ແມ່ຂອງເຈົ້າບອກ ຫຼືວ່າໄດ້ຍິນເຂົາວ່າມັນຄັກບໍ ຫຼືແນວໃດແນວນີ້ ສ່ວນຫຼາຍຈະໄປບໍ່ໄກ ແລ້ວກໍເຮັດຫຍັງກໍໄປບໍ່ເຖິງໃສ ເພາະວ່າມັນບໍ່ມາຈາກຄວາມຮັກ ໜຶ່ງຫັ້ນນະ ບໍ່ມາຈາກຄວາມຮັກຄວາມມັກ ສອງ ມັນບໍ່ມີເຫດຜົນທີ່ມັນມີຄວາມໝາຍຫັ້ນນະ. ກໍຄືວ່າເຫດຜົນທີ່ມີຄວາມໝາຍນີ້ເປັນແນວໃດ? ກໍຄືວ່າໂຕນີ້ຊະ ຂ້ອຍນີ້ຢາກຈະໄປເປັນນາຍໝໍ ເພາະວ່າເຫດຜົນຂອງຂ້ອຍກໍແມ່ນ ຂ້ອຍນີ້ຢາກຈະໄປຊ່ວຍລະງັບຄວາມທຸກຄວາມຈົນ ຄວາມເຈັບຄວາມປວດຂອງມະນຸດນີ້ນະ. ສະນັ້ນຂ້ອຍເຫັນຄົນເຈັບຄົນປວດ ຄົນເຈັບຄົນປວດ ຄົນປ່ວຍ ແມ່ນຫຍັງນີ້ ຂ້ອຍຢາກຈະໄປຊ່ວຍລະງັບ ຊ່ວຍບັນເທົາຄວາມທຸກຂອງເຂົາ. ສະນັ້ນຂ້ອຍຈຶ່ງຢາກຈະໄປເປັນນາຍໝໍ. ທຸກສິ່ງທຸກຢ່າງທີ່ເຈົ້າເຮັດໃນໜ້າໂລກອັນນີ້ ເຈົ້າຕ້ອງມີເຫດຜົນແບບຄ້າຍໆແນວນັ້ນ. ບໍ່ແມ່ນເຮົາເຮັດເຮົາໄປ. ຄົນລາວນີ້ແບບວ່າລະ ໜຶ່ງແມ່ນບໍ່ປາດຖະໜາແບບວ່ານະ ສິ່ງທີ່ມັນສູງກວ່າທຳມະດານະ ກໍຄືແບບວ່າ ຢາກຈະເປັນຄູອາສາສະໝັກບໍ ຢາກໄປເປັນໝໍບໍ ຢາກຈະໄປເປັນອັນໃດອັນໜຶ່ງທີ່ມັນສູງກວ່າອັນນະ ການປາດຖະໜາ ແບບວ່າມີເຂົ້າກິນ ມີເຮືອນຢູ່ ມີລູກມີເມຍ ຖືກັນໄປຖືກັນມາ ແລ້ວພໍໃຈນະ. ອັນນັ້ນແມ່ນບໍ່ໄດ້. ເວົ້າງ່າຍໆຊະວ່າ ເອີ້ນວ່າແນວນີ້ ອັນນະ ເຈົ້າຕ້ອງ seek your purpose in life. Seek purpose ແມ່ນວ່າ seek ໝາຍຄວາມວ່າຊອກຫາຈຸດໝາຍປາຍທາງຂອງຊີວິດຂອງເຈົ້າ. ເຈົ້າຕ້ອງຮູ້ຈັກຈຸດໝາຍປາຍທາງຂອງຊີວິດຂອງເຈົ້າ. ຄັນເວລາຄົນບໍ່ຮູ້ຈັກ ຄືວ່າຄົນບໍ່ມີຈຸດໝາຍປາຍທາງຂອງຊີວິດນີ້ນະ ການກະທຳຂອງຜູ້ນັ້ນກໍຄ້າຍໆເປັນການກະທຳແບບທີ່ວ່າມັນບໍ່ມີ ເຂົາເອີ້ນບໍ່ມີ direction ຫັ້ນນະ ບໍ່ມີແບບວ່າ ອັນນະ ບໍ່ມີແບບວ່າຈຸດໝາຍປາຍທາງຫັ້ນນະ ໄປຄ້າຍໆເປັນຄົນບໍ່ຮູ້ວ່າຕົວເອງຊິໄປໃສ ຊິມາໃສຫັ້ນນະ ຊິໄປທາງໃດ ຊີວິດນີ້ຊິມາທາງໃດ ຊິບໍ່ໄປທາງໃດ ຊິບໍ່ມາທາງໃດ ບໍ່ຮູ້ຈັກ ເພາະວ່າບໍ່ເຄີຍໄດ້ ເອີ້ນກຳນົດ ອັນນະ ຫົນທາງຂອງຊີວິດຫັ້ນນະ. ໝາຍຄວາມວ່າແມ່ນຫຍັງເກີດຂຶ້ນກໍໂອເຄ ກໍໄດ້ ເພາະວ່າຂ້ອຍບໍ່ມີ ຕົວຢ່າງລັດຖະບານຢູ່ໃນປະເທດຂອງຕົວເອງວ່ານີ້ຊະ ເປັນລັດຖະບານດີອະ ບໍ່ດີອະ. ຄັນດີນີ້ເປັນລັດຖະບານດີນີ້ ມັນເປັນແນວໃດຈຶ່ງເອີ້ນວ່າລັດຖະບານດີ? ຄັນລັດຖະບານບໍ່ດີນີ້ເປັນຈັ່ງໃດຈຶ່ງເອີ້ນວ່າລັດຖະບານບໍ່ດີ? ຄັນຄົນບໍ່ເຄີຍຖາມຄຳຖາມແນວນີ້ນີ້ນະ ມັນຈະໄປແຄ ມັນຈະໄປສົນອົກສົນໃຈກັບວ່າບ້ານເມືອງຈະເປັນແນວໃດ ຫຼືບໍ່ເປັນແນວໃດ, ສັງຄົມຈະເປັນແນວໃດ ຫຼືບໍ່ເປັນແນວໃດ. ເພາະວ່າສຳລັບຄົນຜູ້ນັ້ນນັ້ນ ອັນດີອັນບໍ່ດີນີ້ ເຂົາບໍ່ຮູ້ຈັກວ່າມັນແມ່ນຫຍັງ, ມັນເປັນແນວໃດຈຶ່ງເອີ້ນວ່າດີ, ມັນເປັນຈັ່ງໃດຈຶ່ງເອີ້ນວ່າບໍ່ດີຫັ້ນນະ. ອັນນີ້ແຫຼະ ຄົນລາວເຮົານີ້ນະ ຈຶ່ງວ່າສ່ວນຫຼາຍ ຫຼາຍໆຄົນນະ ຈຶ່ງວ່າບໍ່ມີຄວາມ ໜຶ່ງ ບໍ່ມີຄວາມຮັກຊາດ, ສອງ ບໍ່ມີຄວາມສົນອົກສົນໃຈກ່ຽວກັບເລື່ອງບ້ານການເມືອງ, ສົນໃຈແຕ່ວ່າເລື່ອງຢູ່ຫວ່າງຂາຂອງຕົວເອງຫັ້ນແຫຼະ. ກໍຍ້ອນຫຍັງ? ກໍຍ້ອນບໍ່ຖາມຄຳຖາມແບບຂ້າພະເຈົ້າເວົ້ານີ້ແຫຼະ. ສະນັ້ນມັນສະແດງເຖິງວ່າ ຈະເອີ້ນວ່າແບບໜຶ່ງກໍໄດ້ ມັນແມ່ນການບໍ່ຮູ້ໂລກ ແລ້ວກໍການບໍ່ຮູ້ຕົວເອງ. ການບໍ່ຮູ້ຕົວເອງນີ້ໝາຍຄວາມວ່າແນວໃດ? ກໍບໍ່ຮູ້ວ່າຈຸດປະສົງຂອງຕົວເອງແມ່ນຫຍັງຫັ້ນແຫຼະ. ອັນນັ້ນແມ່ນການບໍ່ຮູ້ຕົວເອງແຫຼະ. ຈຸດປະສົງຂອງຊີວິດນີ້ແມ່ນຫຍັງ? ເພື່ອຫຍັງ? ເພື່ອມາຊອກຫາຫຍັງ? ແລ້ວຂ້າພະເຈົ້າບອກວ່າ ຢູ່ໃນຕົ້ນໆຂອງວິດີໂອນະ ບອກວ່າ ຍ້ອນການຄິດແບບວ່າ ຕື້ນໆ ມີຄວາມປາດຖະໜາລະດັບຕື້ນໆ ເຮັດໃຫ້ຄົນລາວມັນມີບັນຫາເກືອບວ່າທຸກຢ່າງແບບທີ່ເຮົາເຫັນນະຊຸມື້ນີ້. ມັນກໍຍ້ອນແບບບໍ່ເຄີຍຖາມວ່າ ບໍ່ເຂົ້າໃຈໂລກຫັ້ນນະ. ຂ້າພະເຈົ້າບໍ່ເຂົ້າໃຈໂລກ ກໍໝາຍຄວາມບໍ່ເຂົ້າໃຈເພື່ອນບ້ານຂອງຕົວເອງ ວ່າພວກຫວຽດນີ້ເຂົາເປັນນິໄສແນວໃດ, ພວກຈີນນີ້ເຂົາເປັນຄົນແບບໃດ, ພວກນີ້ນີ້ເຂົາເປັນຄົນມັກໃຫຍ່ໃຝ່ສູງ, ມັກບຽດບຽນ, ມັກຍາດດິນດອນຕອນຫຍ້າ, ມັກຂະຫຍາຍອຳນາດ. ແຕ່ວ່າຍ້ອນເພາະວ່າຜູ້ນຳໃນຜ່ານໆມານະ ບໍ່ເຂົ້າໃຈໂລກ, ບໍ່ເຂົ້າໃຈຕົວເອງ, ແລ້ວກໍເລີຍບໍ່ໄດ້ແບບວ່າຕຽມລູກຕຽມຫຼານ, ຕຽມປະເທດຂອງຕົວເອງ ເພື່ອຈະຮັບມືກັບພວກນີ້ນີ້ນະ. ຈົນວ່າມັນສວຍແລ້ວ ເຫັນບໍ່? ພວກເຮົານີ້ຈຶ່ງວ່າໄດ້ມາພະຍາຍາມຈະມາແກ້ໄຂ, ແຕ່ວ່າການທີ່ຈະມາແກ້ໄຂມັນບໍ່ເປັນເລື່ອງງ່າຍ. ສະນັ້ນແຫຼະ ການທີ່ວ່າຖາມຄຳຖາມ, ຖາມທຸກຢ່າງເລີຍຍິ່ງດີ. ມັນເປັນການຈະເຮັດໃຫ້ເຈົ້າຫັ້ນນະເຂົ້າໃຈໂລກ ແລ້ວກໍເຂົ້າໃຈຕົວເອງ. ຄັນເວລາເຈົ້າເຂົ້າໃຈໂລກ, ເຂົ້າໃຈຕົວເອງແລ້ວ, ເຈົ້າກໍຈະຮູ້ວ່າເຈົ້າຕ້ອງເຮັດຫຍັງ ຫຼືບໍ່ເຮັດຫຍັງ, ຄວນເຮັດຫຍັງ, ບໍ່ຄວນເຮັດຫຍັງ, ຕ້ອງເຮັດຫຍັງ, ບໍ່ຕ້ອງເຮັດຫຍັງ. ຄັນວ່າຜູ້ໃດຫາກບໍ່ຮູ້ຈຸດໝາຍປາຍທາງຂອງຕົວເອງ, ກໍແບບວ່າບໍ່ເຮັດຫຍັງສ່ວນຫຼາຍ. ກໍໝາຍຄວາມວ່າມີເຂົ້າກິນ, ມີເຮືອນຢູ່, ມີລູກມີເມຍ, ຖືກັນໄປຖືກັນມາ ແລ້ວກໍໂອເຄແລ້ວ, ສ່ຳນັ້ນ. ອັນນັ້ນແມ່ນວິທີຂອງນັກລົບ ທີ່ຂ້າພະເຈົ້າພັນລະນາ ແມ່ນຄົນທີ່ເປັນນັກລົບ, ຄົນທີ່ເປັນນັກສູ້ນີ້ ເຂົາເປັນຄົນແບບມີລະບຽບ, ມີວິໄນ, ເຂົາຈະເປັນຄົນມີຄວາມຊື່ສັດ, ມີຄວາມເປັນຜູ້ນຳສູງ, ເປັນຄົນມີຄວາມກ້າຫານ. ແລ້ວປະກອບຂຶ້ນດ້ວຍມີຈິດໃຈທີ່ວ່າງຽບ, ມີຈິດໃຈທີ່ at peace ນະ, ມີໃຈທີ່ວ່າສະຫງົບ, ປົນໄປກັບການຖາມຄຳຖາມ, ການສັງເກດ, ສະຕິປັນຍາ ແລ້ວກໍມີລະບຽບ. ສາມໂຕນີ້ນີ້ນະ ຄົນລາວຈະຕ້ອງສ້າງພື້ນຖານອັນນີ້, ເອົາອັນນີ້ມາເປັນພື້ນຖານ, ແລ້ວໃນອະນາຄົດຕໍ່ໄປຫັ້ນນະ ເຈົ້າຈະໄປເຮັດຫຍັງ? ຈະໄປເປັນທະຫານບໍ? ຈະໄປເປັນນັກກິລາບໍ? ຈະໄປເປັນນາຍຄູບໍ? ຈະໄປເປັນຜູ້ນຳບໍ? ຈະໄປເປັນແມ່ບ້ານບໍ? ຈະໄປເປັນພໍ່ເຮືອນບໍ? ແມ່ນຫຍັງນີ້ນະ ເຈົ້າຕ້ອງຢືນຢູ່ໃນອັນນະ ພື້ນຖານໂຕນີ້ນີ້, ພື້ນຖານໂຕທີ່ປະກອບຂຶ້ນດ້ວຍມີລະບຽບ, ມີວິໄນ, ມີສິນ, ມີຫຼັກມີການນີ້ນະ, ມີຈິດໃຈທີ່ວ່າສະຫງົບສະຫງຽບຫັ້ນນະ, ແລ້ວກໍມີການໃຊ້ສະຕິປັນຍານີ້ນະ. ໂຕນີ້ນີ້ ແບບທີ່ຂ້າພະເຈົ້າເວົ້າແຫຼະ, ເຈົ້າຈະໄປເປັນຫຍັງນີ້, ເຈົ້າຈະໄປເປັນຄູກໍໄປເປັນຄົນດີ, ຄູດີ, ຈະໄປເປັນນັກຮຽນກໍເປັນນັກຮຽນດີ, ຈະໄປເປັນນັກກິລາກໍນັກກິລາດີ, ຈະໄປເປັນທະຫານກໍນັກທະຫານດີ, ຈະໄປເປັນຜູ້ນຳກໍເປັນຜູ້ນຳດີ. ອັນນີ້ນີ້ມັນຕ້ອງມີທຸກຄົນໃນໂລກອັນນີ້, ພື້ນຖານໂຕນີ້ນະ. ແລ້ວເຈົ້າຈະໄປເລືອກເອົາອັນນະ ອາຊີບຂອງເຈົ້າຫັ້ນນະ ມັນກໍຂຶ້ນກັບເຈົ້າ ອັນນັ້ນວ່າເຈົ້າຈະໄປເລືອກເອົາຫຍັງ ແຕ່ວ່າເຈົ້າຕ້ອງມີພື້ນຖານໂຕທີ່ວ່າ ທີ່ຂ້າພະເຈົ້າເອີ້ນວ່າວິຖີຂອງນັກສູ້ນີ້ ເຈົ້າຕ້ອງຢືນຢູ່ໂຕນີ້ ເຈົ້າຈະໄປເລືອກເອົາຫຍັງ ນັ້ນເລື່ອງຂອງເຈົ້າອັນນັ້ນ. ແຕ່ວ່າກ່ອນເຈົ້າຈະໄປເຮັດຫຍັງ ເຈົ້າຕ້ອງສ້າງພື້ນຖານໂຕນີ້ສາກ່ອນ. ຄົນລາວນີ້ ປະເທດລາວນີ້ ຄັນຖ້າຫາກເຮັດແນວທີ່ຂ້າພະເຈົ້າເວົ້ານີ້ນະ ຄວາມທີ່ວ່າປະເທດລາວຈະມີເອກະລາດ ມີສັນຕິພາບ ປອດໄພຈາກການລຸກລານຂອງຜູ້ອື່ນນີ້ ຫຼືວ່າເຈົ້າຈະມີຊີວິດແບບທີ່ວ່າ ແບບວ່າເຈົ້າເປັນເຈົ້າຂອງຊີວິດຂອງເຈົ້າເອງນະ ເປັນຫົວໜ້າຂອງເຈົ້າເອງ ເປັນຜູ້ກະຊີ້ຊະຕາຂອງຊີວິດຂອງເຈົ້າເອງ ບໍ່ໄປເພິ່ງພາອາໄສຜູ້ໃດຜູ້ໜຶ່ງ ຫຼືວ່າຄົນ ໂດຍສະເພາະແມ່ນຄົນຊາດອື່ນທີ່ເຂົ້າມາຢູ່ໃນເມືອງລາວ ແລ້ວໄປອາໄສເຂົາ ໄປເຮັດເປັນລູກນ້ອງເຂົາ ໄປເຮັດວຽກໃຫ້ເຂົາຫັ້ນນະ. ຄັນເຈົ້າໄປເປັນແນວນັ້ນນີ້ນະ ເຈົ້າຈະເສຍປຽບໂລດ. ຄົນລາວນີ້ຢາກໃຫ້ເປັນນີ້ ເຈົ້າຕ້ອງເປັນເຈົ້າຂອງບໍລິສັດຂອງເຈົ້າເອງ ເຈົ້າຕ້ອງເປັນຜູ້ນຳພາຊີວິດຂອງເຈົ້າເອງ ເຈົ້າຕ້ອງເປັນຜູ້ລ້ຽງຊີວິດຂອງເຈົ້າເອງ ໂດຍບໍ່ໄປຂຶ້ນກັບຜູ້ໃດ. ອັນນັ້ນຢາກຈະເປັນ ຄັນວ່າຄົນລາວເຮັດແນວນີ້ໄດ້ນີ້ນະ ໝາຍຄວາມວ່າຄົນລາວມີແຕ່ຄົນເປັນແບບນີ້ ມີແຕ່ຄົນເກັ່ງໆແບບນີ້ ປະເທດລາວກໍຈະມີຄວາມເປັນເອກະລາດ ມີຄວາມເປັນສັນຕິພາບ ມີຟຣີດອມ ມີອິດສະຫຼະ. ຄັນຖ້າຄົນລາວບໍ່ເຮັດແນວທີ່ຂ້າພະເຈົ້າວ່າ ຫຼືວ່າບໍ່ເຮັດແນວສິ່ງທີ່ມັນຄ້າຍໆຄືກັບຂ້າພະເຈົ້າເວົ້ານີ້ນະ ຄວາມເປັນໄປໄດ້ທີ່ແບບຂ້າພະເຈົ້າເວົ້າ ທີ່ວ່າຄົນລາວຕ້ອງມີ ຈະມີອິດສະຫຼະ ມີອັນນະ ບໍ່ໄປຂຶ້ນກັບຜູ້ໃດນີ້ ຈະໜ້ອຍ ຄວາມເປັນໄປໄດ້ນີ້ຈະໜ້ອຍ. ຄັນວ່າມີເຮັດແນວທີ່ຂ້າພະເຈົ້າເວົ້ານີ້ ຄວາມເປັນໄປໄດ້ ຄວາມມີອິດສະຫຼະ ມີສັນຕິພາບ ມີເອກະລາດ ມີພີສ ມີຄວາມສະຫງົບ ປາສະຈາກຄົນມາລຸກລານນີ້ນະ ຄວາມເປັນໄປນີ້ຈະສູງ. ຂ້າພະເຈົ້າຢາກຈະຂໍໃຫ້ທ່ານຜູ້ເບິ່ງ ຄັນຖ້າເປັນໄປໄດ້ກໍຂໍໃຫ້ເອົາວິດີໂອນີ້ໄປແຊໃຫ້ກັນກັບ ໄປແຊ ໝາຍຄວາມໄປເປີດຂະຫຍາຍໃຫ້ຜູ້ອື່ນຮູ້ນຳ ເພາະວ່າຂ້າພະເຈົ້າຄິດວ່າມັນເປັນເນື້ອໃນໃຈຄວາມທີ່ມັນມີປະໂຫຍດວ່າຊັ້ນຊະ. ຂ້າພະເຈົ້າ ໃນຄວາມເຊື່ອຂອງຂ້າພະເຈົ້ານີ້ນະ ທີ່ຄວາມຮູ້ຄວາມສາມາດທີ່ມາ ຄວາມເຂົ້າໃຈທີ່ມາຈາກຂ້າພະເຈົ້ານີ້ນະ ຈະບໍ່ມີດີໄປກວ່າໃນສິ່ງທີ່ຂ້າພະເຈົ້າເວົ້າຢູ່ໃນວິດີໂອນີ້ອີກແລ້ວ. ໃນວິດີໂອທີ່ຂ້າພະເຈົ້າຈະເຮັດໃນອະນາຄົດນີ້ນະ ຈະບໍ່ມີຄວາມສຳຄັນ ຈະບໍ່ມີຄວາມໝາຍສ່ຳກັບໃນວິດີໂອຕົວທີສາມນີ້. ສຳລັບຂ້າພະເຈົ້ານີ້ ຂ້າພະເຈົ້າໃຫ້ໝົດແລ້ວວ່າຊັ້ນຊະ ຄວາມສາມາດ ຄວາມຮູ້ທີ່ຂ້າພະເຈົ້າຮູ້ມານີ້ນະ ບໍ່ມີຫຍັງທີ່ມາຈາກຂ້າພະເຈົ້າໄດ້ ບໍ່ມີສິ່ງທີ່ດີໄປກວ່ານີ້ອີກແລ້ວ. ກໍມາຮອດນີ້ນີ້ກໍມີແຕ່ເທົ່ານີ້ນີ້ແຫຼະເນາະ. ຂ້າພະເຈົ້າຄິດວ່າມັນກໍຍາວພໍສົມຄວນແລ້ວ ກໍບໍ່ມີຫຍັງອີກແລ້ວທີ່ຈະເວົ້າ. ກໍຂໍໃຫ້ເວລາເບິ່ງຫັ້ນນະ ກໍຂໍໃຫ້ແບບວ່າ leave comments ຂຽນ comment ຫັ້ນນະ ລົງຢູ່ໃນອັນນະ ເພື່ອວ່າບາງເທື່ອມັນຕິມາບໍ ຫຼືວ່າຊົມມາບໍ ຫຼືແນວໃດ ວ່າມັນດີ ມັນບໍ່ດີ ມີປະໂຫຍດແນວໃດ. ບາງເທື່ອຄົນຜູ້ອື່ນ ວ່າຄົນຜູ້ອື່ນຟັງເຂົາກໍເບິ່ງ ເຂົາກໍຈະ ບາງເທື່ອເຂົາກໍບໍ່ເຂົ້າໃຈຊ້ຳວ່າເຮົາເວົ້າຫຍັງ. ບາງເທື່ອໄປອ່ານ comment ເຂົາ ບາງເທື່ອກໍເຮັດໃຫ້ເຂົາເຂົ້າໃຈໄດ້ຫັ້ນນະ ຊ່ວຍເຂົາໄດ້ຄືກັນ. ແລ້ວອັນນະ ຂໍຕື່ມໜ້ອຍໜຶ່ງ ການກະທຳແບບທີ່ຂ້າພະເຈົ້າວ່ານະ ການປະຕິບັດແບບທີ່ຂ້າພະເຈົ້າສະເໜີມານີ້ນະ ມັນບໍ່ຂຶ້ນຢູ່ກັບວ່າການປົກຄອງຈະເປັນແນວໃດ ສະພາບຊີວິດຈະເປັນແນວໃດ ບໍ່ຂຶ້ນກັບເວລາ ບໍ່ຂຶ້ນຢູ່ໃນເວລາ ບໍ່ກັບເວລາວ່າຊັ້ນນະ ບໍ່ຂຶ້ນກັບສະພາບຂອງເສດຖະກິດ. ເຮົາເຮັດໄດ້ຢູ່ຕະຫຼອດເວລາ ເຮັດໄດ້ຢູ່ທຸກນາທີ ເຮັດໄດ້ຢູ່ອັນນະ ທຸກຊົ່ວໂມງ. ຂ້າພະເຈົ້າຈຶ່ງບອກວ່າຢູ່ໃນວິດີໂອທຳອິດນັ້ນນະ ບອກວ່າຄົນລາວນີ້ຈະມີຢູ່ມີກິນໄດ້ ໂດຍບໍ່ຈຳເປັນທີ່ຈະໄປເພິ່ງພາອາໄສລັດຖະບານ ຫຼືວ່າຜູ້ໃດຜູ້ໜຶ່ງ ຫຼືວ່າຕ້ອງໃຫ້ສະພາບປ່ຽນໄປແນວໃດແນວໜຶ່ງສາກ່ອນ ຈຶ່ງຈະປັບປຸງຕົວເອງໄດ້ນະ. ຂ້າພະເຈົ້າເຊື່ອວ່າຄົນລາວຈະປັບປຸງຕົວເອງໄດ້ໃນທຸກສະພາບການເລີຍ ຄັນຖ້າເຮັດແນວສິ່ງທີ່ຂ້າພະເຈົ້າເວົ້າມານີ້ໄດ້. ໂອເຄ ຂອບໃຈຫຼາຍໆທີ່ມາເບິ່ງເນາະ. ຫວັງວ່າມັນຈະມີປະໂຫຍດຕໍ່ຄົນລາວ. ຂໍຂອບໃຈເດີ ເຈີກັນໃໝ່ເນາະ. ສະບາຍດີ.